ນຢ່າຂາດ ຢ່າປະໝາດ ຄູສອນສັ່ງ ຕັ້ງໃຈຮຽນ ຄູຕັກເຕືອນ ໃຫ້ຂະຫຍັນ ໝັ່ນພາກພຽນ ເປັນນັກຮຽນ ຢ່າກຽດຄ້ານ ອ່ານຕຳລາ ມີວິຊາເໝືອນມີຊັບ ເຫຼືອນັບໄດ້ ຮູ້ມູນໄຊ ແກ້ໄຂໄດ້ທຸກບັນຫາ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຜູ້ບໍລິຫານການສຶກສາ, ຄູອາຈານ ແລະ ນ້ອງນັກຮຽນນັກສຶກສາທີ່ຮັກແພງ. ກໍກັບມາພົບກັນອີກເຊັ່ນເຄີຍກັບລາຍການສຶກສາໃໝ່, ເປັນລາຍການເພື່ອການຮຽນການສອນ, ເຊິ່ງລາຍການນີ້ຈັດສະເໜີໂດຍສູນເຕັກໂນໂລຊີການສຶກສາ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ກະຊວງສຶກສາທິການ ແລະ ກິລາ. ມາພົບກັບທ່ານຜູ້ຊົມໃນມື້ນີ້, ພວກເຮົາຄະນະຈັດທຳລາຍການຈະສະເໜີການຮຽນການສອນວິຊາຄະນິດສາດ ພາກທີ 9 ສົມຜົນຈຸນລະຄະນິດ, ບົດທີ 26 ສົມຜົນຈຸນລະຄະນິດຂັ້ນ 1 ສອນໂດຍອາຈານດອນບັນດິດ ບຽນທະນົງ, ເຊິ່ງສືບຕໍ່ຈາກອາທິດທີ່ແລ້ວນີ້. ສ່ວນວ່າເນື້ອໃນ ແລະ ລາຍລະອຽດຂອງບົດຮຽນຈະມີຄືແນວໃດນັ້ນ, ເຊີນທ່ານຜູ້ຊົມ ແລະ ນ້ອງໆ ໄປຕິດຕາມຊົມກັນເລີຍ. ສະບາຍດີນ້ອງໆນັກຮຽນຊັ້ນມັດທະຍົມທີ່ຮັກແພງ. ມື້ນີ້ເຮົາຈະມາຮຽນວິຊາຄະນິດສາດເນາະ, ເຊິ່ງເຮົາຈະຮຽນຕໍ່ພາກທີ 9 ໃນທີ່ເຮົາໄດ້ຮຽນໃນຊົ່ວໂມງແລ້ວນີ້ເນາະ. ແຕ່ມື້ນີ້ເຮົາຈະມາຕໍ່ຂໍ້ທີ 2 ສົມຜົນຈຸນລະຄະນິດເອກະພັນ, ເຮົາຈະຮຽນຕໍ່ເນາະ. ບັດນີ້ເຮົາມາເບິ່ງວ່າສົມຜົນຈຸນລະຄະນິດເອກະພັນນີ້ມັນມີຮູບຮ່າງແນວໃດເນາະ. ຢູ່ໃນນີ້ ເຮົາຈະເຫັນວ່າຮູບຮ່າງຂອງມັນຈະມີຢູ່ m x y, m x y ນີ້ແທນໃຫ້ສຳນວນທີ່ມີຕົວປ່ຽນ x ແລະ y ເນາະ ແລະ ບວກກັບ n x y ເນາະ, n x y ກໍແມ່ນສຳນວນທີ່ຢູ່ໃນຮູບຮ່າງຕົວປ່ຽນ x ແລະ y ຢູ່ນຳກັນເນາະ ແລະ ກໍຄູນດ້ວຍ dy dx ເທົ່າ 0 ແລະ ເປັນສົມຜົນເອກະພັນໄດ້ ຖ້າເຮົາສາມາດຂຽນຢູ່ໃນຮູບຮ່າງ dy ສ່ວນ dx ເທົ່າ f y ສ່ວນ x ຫຼື dy ສ່ວນ dx ເທົ່າ f x ສ່ວນ y ເນາະ. ຕົວນີ້ ຕົວພົດທາງໜ້ານີ້ ຫຼື ທາງຫຼັງນີ້ເນາະ, ບາງກໍລະນີກໍຈະຕົກພົດທາງຫຼັງນີ້ເນາະ. ເຊິ່ງເຮົາໝາຍສົມຜົນຕົວນີ້ເປັນສົມຜົນທີ 1. ບັດນີ້ເຮົາໄປເບິ່ງວິທີການຊອກຫາເຈົ້າຜົນຂອງສົມຜົນປະເພດນີ້ເນາະ ວ່າມັນຈະມີແນວໃດ, ເຮົາໄປເບິ່ງກັນນີ້. ເຮົາໃຫ້ v ເທົ່າກັບ y ສ່ວນ x, ເຮົາໄດ້ y ເທົ່າ v x. ເຮົາຄິດໄລ່ຜົນຕຳລາຂອງ y ຕາມຕົວປ່ຽນ x ເຮົາຈະໄດ້ dy ສ່ວນ dx ເທົ່າ v ບວກ x ຄູນໃຫ້ dv ສ່ວນ dx ເນາະ. ເຮົາແທນຄ່າໃສ່ສົມຜົນ 1 dy ສ່ວນ dx ເທົ່າ f y ສ່ວນ x ເນາະ. ໃນເມື່ອເຮົາແທນຄ່າເນາະ ຄ່າຕົວນີ້ນີ້ ເຂົ້າໃນ dy dx ຕົວນີ້ເນາະ ແລ້ວເຮົາຈະໄດ້ຕົວນີ້ ຫຼື ເຮົາຈັດເປັນຮູບຮ່າງສົມຜົນແຍກຕົວປ່ຽນໄດ້ ເຊິ່ງເຮົາຮຽນໃນຫົວຂໍ້ທີ 1 ຫັ້ນເນາະ. ເຮົາຈະເຫັນຕົວນີ້ x ແມ່ນບໍ່? ພົດ x ທາງໜ້ານີ້, ຕົວນີ້ແມ່ນພົດຕາມຕົວປ່ຽນ v ເນາະ. ເຮົາໃຫ້ສົມຜົນນີ້ເປັນສົມຜົນທີ 2. ຫຼັງຈາກນັ້ນເຮົາສາມາດເອົາສັງຄະນິດເຂົ້າທັງສອງພາກຂອງສົມຜົນທີ 2 ນີ້ເນາະ ແລ້ວເຮົາຄິດໄລ່ສັງຄະນິດ. ຫຼັງຈາກນັ້ນເຮົາຈຶ່ງເອົາຄ່າຂອງ v ເທົ່າ y ສ່ວນ x ເນາະ ແທນໃສ່ ແລ້ວເຮົາກໍຈະໄດ້ສົມຜົນຂອງສົມຜົນນີ້ເນາະ, ສົມຜົນເອກະພັນຕົວນີ້. ບັດນີ້ເຮົາໄປເບິ່ງຕົວຢ່າງໃນການແກ້ສົມຜົນເອກະພັນມີແນວໃດເນາະ. ຕົວຢ່າງທີ 1 dy ສ່ວນ dx ເທົ່າ y ຄູນໃຫ້ x ລົບ y ສ່ວນໃຫ້ x ກຳລັງ 2. ອັນນີ້ສົມຜົນທີ 1. ຕົວຢ່າງທີ 2 ແມ່ນ x ກຳລັງ 2 ບວກ y ກຳລັງ 2 d x ລົບ 2 x y dy ເທົ່າ 0 ເຊິ່ງເຮົາມີເງື່ອນໄຂເລີ່ມຕົ້ນແມ່ນ y ຢູ່ເມັດ x ເທົ່າກັບ 1 ເທົ່າກັບ 2 ເນາະ. ຕົວເທິງນີ້ເຮົາຈະເຫັນວ່າ ຕົວນີ້ແມ່ນເຮົາຊອກຫາໃຈຜົນທົ່ວໄປເນາະ. ສຳລັບຂໍ້ທີ 2 ນີ້ແມ່ນເຮົາຊອກຫາໃຈຜົນສະເພາະ ພາະວ່າເຮົາຮູ້ຄ່າເລີ່ມຕົ້ນຂອງມັນເນາະ. ການແກ້ສົມຜົນໂຕນີ້ນີ້ ເຮົາຈະມີວິທີການແນວໃດເນາະ, ເຊິ່ງເຮົາຈະເບິ່ງນຳກັນເລີຍ. ຈາກສົມຜົນທີ່ເຂົາເຈົ້າໃຫ້ມາເນາະ dy ສ່ວນ dx ເທົ່າກັບ y ຄູນ x ລົບ y ສ່ວນ x ກຳລັງສອງ. ເຮົາສາມາດຂຽນໃໝ່ໄດ້ ເຮົາຄູນ y ເຂົ້າເນາະ ເປັນ xy ແມ່ນບໍ່ ສ່ວນໃຫ້ x ກຳລັງສອງລົບ y ກຳລັງສອງ ສ່ວນ x ກຳລັງສອງ. ສະນັ້ນເຮົາຮ່ອນ x ໂຕນີ້ອອກເນາະ, ຢູ່ເບື້ອງລຸ່ມນີ້ເຮົາຈະຍັງເຫຼືອເທົ່າໃດ? ຍັງເຫຼືອ x ແມ່ນບໍ່? ສະນັ້ນເຮົາຈະໄດ້ໂຕນີ້ເນາະ, ເຊິ່ງພົດນີ້ນີ້ເປັນຕຳລາຕາມຕົວປ່ຽນ y ສ່ວນ x ຫຼືວ່າ f y ສ່ວນ x ເນາະ. ອັນນີ້ເຮົາວ່າສົມຜົນທີໜຶ່ງເນາະ. ບັດນີ້ເຮົາມາເບິ່ງຕໍ່ໄປ, ເຮົາໃຫ້ v ເທົ່າກັບ y ສ່ວນ x, ເຮົາຖອນເອົາ y ເທົ່າກັບ vx, ເຮົາຄິດໄລ່ຜົນຕຳລາຂອງ y ເທົ່າກັບ vx ນີ້ ເຮົາຈະໄດ້ dy ສ່ວນ dx ເທົ່າ v ບວກ x dv dx ເນາະ. ຫຼັງຈາກນັ້ນເຮົາແທນ ເຮັດແນວໃດ? ເຮົາແທນຄ່າໃສ່ສົມຜົນທີໜຶ່ງນີ້ເນາະ, ເຮົາຈະໄດ້ v ບວກ x dv ສ່ວນ dx ເທົ່າ v ລົບ v ກຳລັງສອງ. ບັດນີ້ເຮົາລົບ v ທັງສອງພາກ, v ໂຕນີ້ກັບ v ໂຕນີ້ເຮົາຂັດກັນເນາະ, ຈະຍັງເຫຼືອ x dv dx ເທົ່າກັບລົບ v ກຳລັງສອງ. ບັດນີ້ເຮົາຕ້ອງປັບສົມຜົນນີ້ເນາະ ເປັນຮູບຮ່າງສົມຜົນທີ່ແຍກຕົວປ່ຽນໄດ້. ເຮົາຄູນລົບ dx ສ່ວນໃຫ້ v ກຳລັງສອງ x ເນາະ, ເອົາໂຕນີ້ຄູນທັງສອງພາກເນາະ. ໃຫ້ນ້ອງໆລອງໄປຄູນເບິ່ງເນາະ, ເອົາໄປຄູນໃສ່ສົມຜົນໂຕນີ້ນີ້, ເອົາໂຕນີ້ໄປຄູນໃສ່ສົມຜົນໂຕນີ້ທັງສອງພາກເນາະ, ເຮົາຈະໄດ້ໂຕນີ້ເນາະ, ລົບໜຶ່ງສ່ວນ v ກຳລັງສອງ dv ເທົ່າ dx ສ່ວນ x. ເຮົາເຫັນວ່າເປັນສົມຜົນທີ່ສາມາດແຍກຕົວປ່ຽນໄດ້ແລ້ວ, ສະນັ້ນເຮົາຈະເຮັດແນວໃດຕໍ່ໄປ? ເຮົາຕ້ອງເອົາສັງຄະນິດເຂົ້າທັງສອງພາກເນາະ. ບັດນີ້ເຮົາໄປເບິ່ງນຳກັນ. ໂຕນີ້ເຮົາຈັດໂຕນີ້ກ່ອນເນາະ, ເຮົາຈັດ v ເຮົາຈັດເປັນກຳລັງລົບກ່ອນເນາະ. ພົດນີ້ນີ້ເປັນກຳລັງລົບແມ່ນບໍ່? ເຮົາເອົາຂຶ້ນເທິງເປັນ v ກຳລັງລົບສອງ. ສະນັ້ນເຮົາເອົາສັງຄະນິດເຂົ້າທັງສອງພາກ, ເຮົາຈະໄດ້ເນາະ ລົບສັງຄະນິດ v ກຳລັງລົບສອງ dv ເທົ່າສັງຄະນິດ dx ສ່ວນ x. ເຮົາຈະໃຊ້ສູດສັງຄະນິດ u ກຳລັງ n du ເນາະ ແລະ ຕົວທີສອງແມ່ນສັງຄະນິດໜຶ່ງສ່ວນ x dx ຊຶ່ງມັນເທົ່າກັບໂລກາລິດທຳມະຊາດ ຫຼືວ່າໂລກາລິດພື້ນ e ຂອງ x ບວກ c. ໃນເມື່ອເຮົານຳໃຊ້ສູດຕົວນີ້ແລ້ວ ຕົວນີ້ເນາະ ເຮົາຈະໄດ້ໜຶ່ງສ່ວນ v ເທົ່າກັບໂລກາລິດຂອງ x ນີ້ບວກ c ໜຶ່ງເນາະ, ຕົວນີ້ເຮົາວາງເປັນ c ໜຶ່ງ. ຫຼັງຈາກນັ້ນໃຫ້ c ໜຶ່ງນີ້ເທົ່າກັບໂລກາລິດຂອງ c ເນາະ, c ໜຶ່ງນີ້ເປັນຕົວຄົງຄ່າເນາະ ແລະ ເຮົາສັງເກດວ່າຢູ່ນີ້ພົດເບື້ອງຂວາມືຂອງເຮົາເປັນໂລກາລິດເນາະ, ໂລກາລິດ. ສະນັ້ນເພື່ອຄວາມສະດວກແມ່ນເຮົາວາງຕົວຄົງຄ່າ c ໜຶ່ງນີ້ເປັນໂລກາລິດຄືກັບພົດນີ້ນີ້ເນາະ. ເຮົາຈະໄດ້ໜຶ່ງສ່ວນ v ເທົ່າກັບໂລກາລິດພື້ນ e ຂອງ x ບວກກັບໂລກາລິດພື້ນ e ຂອງ c ນີ້ ຂອງ c. ບັດຕົວນີ້ເຮົາເຫັນວ່າເປັນຜົນບວກເນາະ, ຜົນບວກຂອງໂລກາລິດ ແມ່ນເປັນໂລກາລິດຂອງຜົນຄູນຕົວນີ້ນີ້ ເຮົາໄດ້ນີ້ ຕົວນີ້ເນາະ ເທົ່າກັບໜຶ່ງສ່ວນ v ຕົວນີ້ຈະເປັນຜົນຄູນເນາະ ໂລກາລິດຂອງຜົນຄູນລະຫວ່າງ c ກັບ x ນີ້. ບັດນີ້ຖອນເອົາ v ນີ້ ເຮົາຈະໄດ້ v ເທົ່າກັບໜຶ່ງສ່ວນໂລກາລິດຂອງ c ຄູນ x. ບັດນີ້ເຮົາແທນຄ່າ v ເນາະ, ຫຼັງຈາກນີ້ເຮົາຍັງມີຕົວປ່ຽນ v ຢູ່ນີ້, ສະນັ້ນເຮົາຢາກປ່ຽນຕົວປ່ຽນ v ນີ້ຢູ່ໃນພົດຂອງ x ກັບ y, ສະນັ້ນເຮົາແທນຕົວນີ້ ເພາະວ່າເຮົາວາງຕົວ v ນີ້ເທົ່າກັບ y ສ່ວນ x ເນາະ, ແມ່ນ x ສ່ວນ y. ສະນັ້ນເຮົາຈະໄດ້ແນວໃດ? y ສ່ວນ x ເນາະ ເທົ່າກັບໜຶ່ງສ່ວນໂລກາລິດ cx ນີ້. ບັດນີ້ສຸດທ້າຍເຮົາຈະໄດ້ແນວໃດເນາະ? ສຸດທ້າຍເຮົາຈະໄດ້ວ່າ y ເທົ່າກັບ ຫຼືເຮົາຄູນ x ຂຶ້ນມານີ້ເນາະ, ຄູນ x ຂຶ້ນມານີ້ ເຮົາຈະໄດ້ y ເທົ່າກັບ x ສ່ວນໃຫ້ໂລກາລິດຂອງ cx ນີ້. ບັດນີ້ເຮົາມາສະຫຼຸບເອົາເນາະ. ດັ່ງນັ້ນ y ເທົ່າກັບ x ສ່ວນໂລກາລິດ 4x ນີ້ເນາະ ເປັນໃຈຜົນທົ່ວໄປຂອງສົມຜົນຈຸລະຄະນິດ. ສະນັ້ນ ຂໍ້ທີໜຶ່ງແມ່ນເຮົາສາມາດແກ້ໄດ້ຄືດັ່ງນີ້ເນາະ. ແລ້ວເຮົາໄປເບິ່ງຂໍ້ທີສອງນຳກັນເນາະ. ຂໍ້ທີສອງ ຈາກສົມຜົນໂຕນີ້ເນາະ x ກຳລັງສອງບວກ y ກຳລັງສອງ dx ລົບ 2xy ບວກ 2xy dy ເທົ່າກັບ 0 ເນາະ. ໂຕນີ້ເຮົາຈະເຫັນວ່າຍັງບໍ່ທັນຢູ່ໃນຮູບຮ່າງສົມຜົນເອກະພັນເນາະ. ສະນັ້ນ ຢູ່ນີ້ເຮົາຈະເຫັນວ່າ ຢູ່ນີ້ເປັນພົດຂອງ x ກັບ y ຄືກັບ m x y ເຮົາເວົ້າເນາະ ແລະ ໂຕນີ້ກໍຄືເຊັ່ນດຽວກັນ ເປັນພົດຂອງ x y ເຊັ່ນດຽວກັນເນາະ ຫຼືວ່າ n x y ເນາະ ໂຕນີ້ນີ້ເນາະ. ສະນັ້ນເຮົາຈະຈັດຮູບໃໝ່ ໄດ້ 2 dy ສ່ວນ dx ເທົ່າ x ກຳລັງສອງບວກ y ສ່ວນໃຫ້ x y ເນາະ. ສະນັ້ນເຮົາຈະແຍກໂຕນີ້ອອກເປັນສອງພົດບາດນີ້ x ກຳລັງສອງສ່ວນ x y ບວກ y ກຳລັງສອງສ່ວນ x y. ສະນັ້ນເຮົາຮ່ອນໂຕນີ້ອອກເນາະ ຮ່ອນ x ນີ້ອອກເນາະ ແລ້ວເຮົາຈຶ່ງເຫຼືອ x ໜຶ່ງບໍ x ກຳລັງສອງຢູ່ທາງເທິງນີ້ເນາະ. ສຳລັບ y ເຮົາກໍຮ່ອນອອກເຊັ່ນດຽວກັນເນາະ ເຊິ່ງນີ້ເຮົາຈະໄດ້ 2 dy ສ່ວນ dx ເທົ່າກັບໂຕນີ້ ເຫັນບໍ່? ໂຕນີ້ຈະເປັນ x ສ່ວນ y ບວກກັບ y ສ່ວນ x. ອັນນີ້ເຮົາວາງໃຫ້ເປັນສົມຜົນທີໜຶ່ງເນາະ. ບາດນີ້ຕໍ່ໄປ ນີ້ເປັນ v ເທົ່າ y ສ່ວນ x ເນາະ ຫຼືວ່າເຮົາຈະໄດ້ y ເທົ່າກັບ vx. ບາດນີ້ເຮົາຈະໄດ້ຄິດໄລ່ຜົນຕຳລາຂອງ y ໂຕນີ້ເນາະ ຕຳລາ y ໂຕນີ້ ເຮົາຈະໄດ້ dy ສ່ວນ dx ເທົ່າ v ບວກ x dv ສ່ວນ dx. ບາດນີ້ເຮົາໄປແທນໃສ່ເນາະ ແທນໃສ່ສົມຜົນທີໜຶ່ງ ເຮົາແທນໃສ່ສົມຜົນທີໜຶ່ງ ເຮົາຊິໄດ້ເນາະ. ບາດນີ້ມາເບິ່ງນຳກັນ ເຮົາເອົາແທນໃສ່ສົມຜົນທີໜຶ່ງ ຄືສົມຜົນນີ້ເນາະ ເຮົາຈະໄດ້ແນວໃດ? ແມ່ນບໍ່? ຢູ່ນີ້ຈະເປັນ 2 v ບວກໃຫ້ x ເນາະ dv ສ່ວນ dx ໂຕນີ້ເນາະ ພົດນີ້ນີ້. ສຳລັບເບື້ອງນີ້ນີ້ເນາະ ເບື້ອງນີ້ຈະເປັນ y ສ່ວນ x. ບາດນີ້ເຮົາມາເບິ່ງຕໍ່ໄປ ຈະເປັນ 1 ສ່ວນ v ບໍ ໂຕນີ້ເນາະ ບວກກັບ v ນີ້ເນາະ ໂຕນີ້ຈະເປັນ 1 ສ່ວນ v. ສະນັ້ນເຮົາຖອນເອົາ y ເທົ່າກັບ vx ເນາະ. ສະນັ້ນເຮົາຈະໄດ້ສົມຜົນກັບໂຕນີ້ ເພາະວ່າໂຕນີ້ນີ້ ໂຕນີ້ຈະເປັນ v ບໍ ແລະ ໂຕນີ້ນີ້ ພົດທາງໜ້ານີ້ຈະເປັນ 1 ສ່ວນ v ເນາະ ມັນຈະປີ້ນກັນເນາະ ສອງອັນນີ້. ບາດນີ້ເຮົາຄູນສອງເຂົ້າໄປ 2 v ບວກ 2x dv ສ່ວນ dx ເທົ່າກັບ 1 ສ່ວນ v ບວກ v ເນາະ. ຕໍ່ໄປ ເຮົາລົບ 2v ທັງສອງພາກເນາະ ເບື້ອງນີ້ຈະກາຍເປັນ 0 ເນາະ ເຮົາລົບ 2v ໃສ່ທັງສອງພາກ. ສະນັ້ນໂຕນີ້ຈະເປັນ 1 ສ່ວນ v ບວກ v ລົບ 2v ໂຕນີ້ກັບໂຕນີ້ເນາະ ລົບກັນອອກໄປ ຍັງເຫຼືອ 1 ສ່ວນ v ເນາະ ເບື້ອງຂວານີ້ ລົບ v. ສະນັ້ນເຮົາມາຂຶ້ນພຸດຮ່ວມໂຕນີ້ ເບື້ອງຂວາມືນີ້ ເຮົາໄດ້ແນວໃດ? ຂຶ້ນພຸດຮ່ວມເຮົາຈະໄດ້ 1 ລົບ v ກຳລັງສອງສ່ວນ v ເນາະ ຄູນ v dx ສ່ວນໃຫ້ 1 ລົບ v ກຳລັງສອງຄູນ x ເນາະ. ເຮົາເອົາໂຕນີ້ນີ້ຄູນເຂົ້າສົມຜົນໂຕນີ້ນີ້ທັງສອງພາກເນາະ ເຮົາຈະໄດ້ 2v dv ສ່ວນໃຫ້ 1 ລົບ v ກຳລັງສອງເທົ່າກັບ dx ສ່ວນ x ເນາະ. ບາດນີ້ເຮົາໄດ້ແລ້ວ ສົມຜົນແຍກຕົວປ່ຽນໄດ້ບາດນີ້. ສະນັ້ນເຮົາເອົາສັງຄະນິດເຂົ້າທັງສອງພາກເນາະ ແລ້ວເຮົາໃຊ້ສູດນີ້ເນາະ ສູດເບື້ອງຂວາມືຢູ່ໃນບລັອກນີ້ເນາະ ຄຳນວນສັງຄະນິດໂຕນີ້ນີ້ ເຮົາຈະໄດ້ລົບໂລກາລິດຂອງ 1 ລົບ v ກຳລັງສອງເທົ່າກັບໂລກາລິດ x ບວກ c1 ເນາະ. ອັນນີ້ເຮົາວາງເປັນ c1 ເປັນຕົວຄົງຄ່າ. ຍ້າຍຂ້າມມາເບື້ອງນີ້ເນາະ ອັນໂລກາລິດ x ຍ້າຍຂ້າມມາຈະເປັນລົບເນາະ. ສະນັ້ນລົບໂລກາລິດ 1 ລົບ v ກຳລັງສອງລົບໂລກາລິດ x ເທົ່າກັບ c1 ນີ້ ເຮົາຄູນລົບໃສ່ທັງສອງພາກເນາະ ເຮົາຄູນລົບໃສ່ ໂຕນີ້ຈະເປັນບວກເນາະ ພົດນີ້ກໍຈະເປັນບວກ ໂຕນີ້ຈະເປັນລົບ c1 ໃຫ້ເນາະ ເຮົາມາໃຫ້ໂລກາລິດ c ນີ້ເທົ່າກັບລົບ c1 ເນາະ. ສະນັ້ນເຮົາຈະໄດ້ເບື້ອງຂວາມືນີ້ຈະເປັນໂລກາລິດເຊ. ສະນັ້ນໂຕນີ້ເນາະ ເຮົາຈະເຫັນວ່າເບື້ອງຊ້າຍມືໂລກາລິດເນາະ ໂຕນີ້ກໍໂລກາລິດແມ່ນຈະໝົດໄປເນາະ. ເຮົາຈະໄດ້ໜຶ່ງລົບ v ກຳລັງສອງ x ເທົ່າ c ເນາະ. ອັນນີ້ເຮົາວາງເປັນສົມຜົນທີສອງ. ບາດນີ້ເຮົາແທນເນາະ ເຮົາໄດ້ໂຕນີ້ແລ້ວ ເຮົາແທນ v ເທົ່າ y ສ່ວນ x ໃສ່ສົມຜົນທີສອງນີ້ ເຮົາຈະໄດ້ໜຶ່ງລົບເນາະ ໂຕນີ້ y ກຳລັງສອງລົບ x ກຳລັງສອງຄູນ x ເນາະ ແທນໃສ່ນີ້ເນາະ ຈະເທົ່າກັບ c ຫຼືເຮົາໄດ້ແນວໃດ? ຂຶ້ນພຸດຮ່ວມໂຕໃນນີ້ເນາະ ຂຶ້ນພຸດຮ່ວມໂຕໃນນີ້ ຈະໄດ້ x ກຳລັງສອງລົບ y ກຳລັງສອງສ່ວນ x ກຳລັງສອງຄູນ x. ສະນັ້ນເຮົາຈະ x ໂຕນີ້ກັບ x ໂຕນີ້ເນາະ ເຮົາຈະຫອນກັນອອກ ຍັງເຫຼືອ x ໂຕໜຶ່ງເນາະ ຢູ່ລຸ່ມນີ້. ສະນັ້ນເຮົາຄູນ x ໂຕໜຶ່ງຢູ່ນີ້ໄປໃສ່ c ນີ້ ເຮົາຈະໄດ້ x ກຳລັງສອງລົບ y ກຳລັງສອງເທົ່າ c x. ອັນນີ້ເປັນໃຈຜົນ ໃຈຜົນຫຍັງ? ໃຈຜົນທົ່ວໄປຂອງສົມຜົນເນາະ ແລະ ຍັງມີເງື່ອນໄຂເລີ່ມຕົ້ນແມ່ນບໍ່? ເງື່ອນໄຂເລີ່ມຕົ້ນຂອງເຮົາແມ່ນ y ຢູ່ເມັດ x ເທົ່າໜຶ່ງນີ້ເທົ່າສອງເນາະ. ເຮົາແທນຄ່າໂຕນີ້ໃສ່ໃນໂຕນີ້ເນາະ ໃສ່ໃນສົມຜົນທົ່ວໄປນີ້ ເຮົາຈະແນວໃດເນາະ? ຈະເປັນໜຶ່ງກຳລັງສອງເນາະ ລົບສອງກຳລັງສອງເທົ່າ c. ບາດນີ້ເຮົາໄດ້ຄ່າຂອງ c ຈະເທົ່າກັບລົບສາມ. ຫຼັງຈາກນັ້ນເອົາຄ່າຂອງລົບສາມນີ້ໄປແທນໃສ່ເນາະ ແທນໃສ່ c ໂຕນີ້. ສະນັ້ນເຮົາຈະໄດ້ x ກຳລັງສອງລົບ y ກຳລັງສອງເທົ່າລົບສາມ x ເນາະ. ອັນນີ້ຈະເປັນໃຈຜົນສະເພາະຂອງສົມຜົນຈຸລະຄະນິດເອກະພັນ. ໝາຍຄວາມວ່າຢູ່ໃນຫົວຂໍ້ທີສອງນີ້ແມ່ນຖືວ່າໝົດເທົ່ານີ້ເນາະ ຕົວຢ່າງ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ແລ້ວບັດນີ້ເຮົາຈະເຂົ້າຫາຫົວຂໍ້ຕໍ່ໄປ ຄືຫົວຂໍ້ທີສາມ ສົມຜົນລີເນແອ ຫຼືວ່າສົມຜົນຈຸລະຄະນິດລີເນແອເນາະ. ສົມຜົນໂຕນີ້ນີ້ມັນຈະມີນິຍາມ ແລະ ກະມີຮູບຮ່າງແນວໃດ ເຮົາມາເບິ່ງນຳກັນເນາະ. ໂຕນີ້ເຮົາເອີ້ນສົມຜົນຢູ່ໃນຮູບຮ່າງ ax ຄູນ dy ສ່ວນ dx ບວກ bx ຄູນ y ເທົ່າ gx ເນາະ. ເມື່ອ ax ນີ້ຕາມສູນເນາະ ເຮົາວາງນີ້ເປັນສົມຜົນທີໜຶ່ງ. ອັນນີ້ແມ່ນຮູບຮ່າງ ອັນນີ້ເຮົາເອີ້ນວ່າສົມຜົນລີເນແອ ຮູບຮ່າງທົ່ວໄປຂອງສົມຜົນລີເນແອ. ບາດນີ້ເມື່ອ gx ນີ້ເທົ່າສູນ gx ໂຕນີ້ເນາະ ເທົ່າສູນ ເຮົາເອີ້ນສົມຜົນນີ້ວ່າສົມຜົນເອກະພັນ. ບາດນີ້ຖ້າ gx ນີ້ຕ່າງສູນເດ້ ຄັນຕ່າງສູນ ເຮົາເອີ້ນວ່າສົມຜົນບໍ່ເອກະພັນເນາະ. ບາດນີ້ເຮົາໄປເບິ່ງຈາກສົມຜົນທີໜຶ່ງເນາະ ເມື່ອ a ນີ້ຕ່າງສູນນະ ເຮົາສາມາດນຳເອົາ ax ນີ້ໄປຫານທັງສອງພາກຂອງສົມຜົນທີໜຶ່ງຫັ້ນເນາະ ເຮົາຈະໄດ້ແນວໃດເນາະ ເຮົາມາເບິ່ງກັນ. ເອົາ ax ນີ້ມາຫານໃຫ້ສົມຜົນທີໜຶ່ງ ສະນັ້ນເຮົາຈະໄດ້ dy ສ່ວນ dx ບວກກັບ bx ສ່ວນ ax y ເນາະ ເທົ່າກັບ gx ສ່ວນໃຫ້ ax ເນາະ ເຊິ່ງເຮົາສາມາດຂຽນໃໝ່ໄດ້ຄືດັ່ງນີ້ dy ສ່ວນ dx ບວກ px y ເທົ່າກັບ fx. ອັນນີ້ເຮົາໝາຍເປັນສົມຜົນສອງ. px ແມ່ນຫຍັງ? fx ແມ່ນຫຍັງເນາະ? ເຮົາມາເບິ່ງ ເມື່ອ px ນີ້ເຮົາໃຫ້ແທນດ້ວຍ bx ສ່ວນ ax ແລະ fx ເດ້ fx ແມ່ນ gx ສ່ວນ ax. ເນາະ. ອັນນີ້ແມ່ນເຮົາແທນໃຫ້ມັນເພື່ອໃຫ້ມັນເບິ່ງງ່າຍຂຶ້ນ. ອັນນີ້ເຮົາເອີ້ນວ່າແມ່ນສົມຜົນມາດຕະຖານເນາະ. ຕົວທີສອງນີ້ເຮົາເອີ້ນວ່າສົມຜົນມາດຕະຖານເນາະ. ເຮົາຕ້ອງປັບໃຫ້ມັນໄດ້ສົມຜົນຕົວນີ້ ເພື່ອທີ່ຈະຊອກຫາເຈຍຜົນ. ດັ່ງນັ້ນ ສົມຜົນລີເນຍນີ້ແມ່ນສົມຜົນທີ່ຂຽນໄດ້ຢູ່ໃນຮູບຮ່າງທີສອງຫັ້ນເນາະ, ຮູບຮ່າງມາດຕະຖານຫັ້ນ. ເຊັ່ນວ່າຕົວນີ້ເນາະ, ອັນທີໜຶ່ງນີ້ dy ສ່ວນ dx ບວກ 4y ເທົ່າກັບ x e ກຳລັງ x. ອັນນີ້ແມ່ນຮູບຮ່າງມາດຕະຖານແລ້ວເນາະ, ເປັນສົມຜົນລີເນຍທີ່ຢູ່ໃນຮູບຮ່າງມາດຕະຖານແລ້ວເນາະ. ເຮົາສາມາດຊອກຫາເຈຍຜົນຂອງມັນເນາະ. ເຮົາຈະເຫັນວ່າ px ແມ່ນຫຍັງ? ຕົວນີ້ເນາະ 4, fx ແມ່ນພົດນີ້ເນາະ. ຕໍ່ໄປ ຕົວນີ້ນີ້ ເຮົາຈະເຫັນວ່າຢູ່ນີ້ນີ້ຍັງບໍ່ທັນເປັນຮູບຮ່າງມາດຕະຖານເທື່ອເນາະ, ເຊິ່ງເຮົາມີຫຍັງ? ມີ ax ເທົ່າພົດນີ້ເນາະ, bx ແມ່ນພົດນີ້ເນາະ, 3x ນີ້, y ນີ້ບໍ່ແມ່ນເນາະ, bx ນີ້ມີແຕ່ສະເພາະ 3x ນີ້, ສ່ວນ gx ແມ່ນ 8 ເນາະ. ເຮົາໄດ້ແນວໃດ? ເຮົາປັບຈາກສົມຜົນນີ້ ເຮົາໄດ້ຕົວນີ້ເນາະ. ນີ້ເປັນຮູບຮ່າງມາດຕະຖານ ເຊິ່ງວ່າ px ຂອງເຮົາແມ່ນຢູ່ໃນວົງເລັບນີ້ເນາະ ແລະ fx ຂອງເຮົາແມ່ນຢູ່ໃນນີ້ ເບື້ອງຂວາມືນີ້ເນາະ. ສະນັ້ນ ເຮົາໄປເບິ່ງອັນນາການແກ້ສົມຜົນລີເນຍ ວ່າເຮົາຈະມີວິທີການແນວໃດ. ບັດນີ້ເຮົາໄປເບິ່ງນຳກັນເນາະ. ບັດນີ້ເຮົາຕ້ອງຈັດສົມຜົນທີໜຶ່ງ ເຊິ່ງເຮົາໄດ້ຮຽນມາແລ້ວເນາະ, ສົມຜົນທີໜຶ່ງ ຍັງບໍ່ທັນເປັນຮູບຮ່າງ ເຊິ່ງເປັນຮູບຮ່າງທົ່ວໄປຫັ້ນ ໃຫ້ເຂົ້າຢູ່ໃນຮູບຮ່າງມາດຕະຖານທີສອງໃຫ້ມັນໄດ້ເນາະ. ຫຼັງຈາກນັ້ນ ຈາກສົມຜົນສອງຫັ້ນ ເຮົາໄດ້ຫຍັງ? ໄດ້ px ແມ່ນບໍ່? ແລ້ວຊອກຫາຕົວຄູນສັງຄະນິດ. ຕົວຄູນສັງຄະນິດນີ້ສັນຍະລັກໂດຍມິວເນາະ, ມິວ x ເທົ່າກັບ e ກຳລັງສັງຄະນິດ px dx ເນາະ. ຕົວນີ້ຕ້ອງຈື່ເນາະ ຂັ້ນຕອນການແກ້ນີ້. ຕໍ່ມາຕົວທີສາມແມ່ນເຮົາຄູນສົມຜົນທີສອງເນາະ ຫຼືວ່າສົມຜົນອັນນາມາດຕະຖານຫັ້ນ ດ້ວຍຕົວຄູນສັງຄະນິດ. ເມື່ອເຮົາຄູນຕົວຄູນສັງຄະນິດເຂົ້າໄປເນາະ ເຮົາຈະໄດ້ສົມຜົນຄືດັ່ງນີ້ເນາະ. ເບື້ອງຊ້າຍມືນີ້ຈະເປັນຜົນຕຳລາຂອງຕົວຄູນສັງຄະນິດ ແລະກະ y ເນາະ ຕົວນີ້ນີ້ ແລະເບື້ອງຂວາມືນີ້ຈະເປັນ e ກຳລັງສັງຄະນິດ px dx ຄູນກັບ fx. ສະນັ້ນເຮົາວາງໃຫ້ຕົວນີ້ເປັນສົມຜົນທີສາມເນາະ. ຫຼັງຈາກນັ້ນເອົາສັງຄະນິດເຂົ້າສົມຜົນທີສາມເນາະ ແລ້ວຊອກຫາສັງຄະນິດ. ຫຼັງຈາກນັ້ນເຮົາກໍຈະໄດ້ໃຈຜົນຂອງມັນ. ສະນັ້ນ ຕົວນີ້ເປັນຫຼັກການເນາະ. ບັດນີ້ເຮົາມາເບິ່ງຕົວຢ່າງນຳກັນເນາະ ວ່າເຮົາຈະໃຊ້ຫຼັກການນັ້ນມາແກ້ຄືແນວໃດ. ບັດນີ້ຕົວຢ່າງ ຈົ່ງແກ້ສົມຜົນຈຸລະຄະນິດລີເນຍຕໍ່ໄປນີ້ເນາະ. ຂໍ້ທີໜຶ່ງແມ່ນ dy ສ່ວນ dx ບວກກັບ 2xy ເທົ່າກັບ 4. ຕົວນີ້ແມ່ນຢູ່ໃນຮູບຮ່າງມາດຕະຖານແລ້ວເນາະ, ຮູບຮ່າງທີ່ເຮົາສາມາດແກ້ໄດ້ແລ້ວ. ສຳລັບຂໍ້ນີ້ເນາະ ຂໍ້ສອງນີ້ແມ່ນ x ລົບ 2 dy ສ່ວນ dx ເທົ່າກັບ y ບວກ 2x 2 ຄູນກັບ x ລົບ 2 ໝົດກຳລັງ 3. ຕົວນີ້ຈະມີເງື່ອນໄຂເລີ່ມຕົ້ນເນາະ, ເລີ່ມຕົ້ນ ຕົວນີ້ຕ້ອງສັງເກດເນາະ. ຕົວນີ້ເຮົາຕ້ອງໄດ້ປັບ, ສະນັ້ນເຮົາໄປເບິ່ງວິທີແກ້ເນາະ. ຈາກສົມຜົນທີ່ໃຫ້ມາເນາະ, ເຮົາໝາຍເປັນສົມຜົນທີໜຶ່ງ, ສົມຜົນທີໜຶ່ງເນາະ, ສັງເກດດີໆຕົວນີ້ເນາະ. ບັດນີ້ເຮົາມີຫຍັງ? ເຮົາມີ px ຕົວນີ້ເນາະ, 2x ນີ້. ບັດນີ້ຊອກຫາຕົວຄູນສັງຄະນິດ. ບັດນີ້ເຮົາໄປຊອກຫາຕົວຄູນສັງຄະນິດຈາກຫຍັງ? ຈາກມິວ x ເທົ່າກັບ e ກຳລັງສັງຄະນິດ px dx ເນາະ, ເຮົາແທນເຂົ້າບ່ອນ px ນີ້ເນາະ ແມ່ນ 2x ແມ່ນບໍ່ນີ້? 2x ເນາະ, ເຮົາເອົາຕົວນີ້ແທນເຂົ້າ 2x dx. ສະນັ້ນເຮົາຄິດໄລ່ສັງຄະນິດໂຕກຳລັງນີ້ ເຮົາຈະໄດ້ e ກຳລັງ x ກຳລັງ 2 ເນາະ. ແລ້ວເຮົາຄູນຕົວຄູນສັງຄະນິດນີ້, ຄູນຕົວນີ້ເນາະ, ຄູນ e ກຳລັງ x ກຳລັງ 2 ນີ້ ໃສ່ໃນສົມຜົນທີໜຶ່ງ, ເຮົາຈະໄດ້ຄືດັ່ງນີ້ເນາະ, ຄູນໃສ່ທັງສອງເບື້ອງເນາະ, ຄູນສົມຜົນນີ້ໃສ່, ໝາຍຄວາມເອົາອັນນັ້ນ ຕົວຄູນສັງຄະນິດຄູນໃສ່ທັງສອງເບື້ອງເນາະ, ເຮົາຈະໄດ້ຄືດັ່ງນີ້. ບັດນີ້ຕໍ່ໄປເຮົາໄດ້ຫຍັງ? ຢູ່ເບື້ອງຊ້າຍມືນີ້ ເຮົາຈະເຫັນວ່າເປັນຜົນຕຳລາຂອງຕົວຄູນສັງຄະນິດ ຄືຕົວນີ້ເນາະ, e ກຳລັງ x ກຳລັງ 2 ນີ້ຄູນ y ເລີຍຕົວນີ້ເນາະ. ແລະເບື້ອງຂວາມືນີ້ຍັງຄືເກົ່າ, ຍັງເປັນ 4x ຄູນ e x ກຳລັງ 2. ສະນັ້ນຕໍ່ໄປ ຄູນ dx ທັງສອງເບື້ອງເນາະ ເຮົາຈະໄດ້ຕົວນີ້ເນາະ. ເບື້ອງຂວາມືຈະມີ 4x e ກຳລັງ x ກຳລັງສອງ dx ເນາະ. ຫຼັງຈາກໄດ້ຕົວນີ້ແລ້ວ ເອົາສັງຄະນິດເຂົ້າທັງສອງເບື້ອງເນາະ ແລ້ວເຮົາຈະໄດ້ໃດ? ເຮົາໄດ້ນຳໃຊ້ສູດຕົວນີ້ ເບື້ອງຂວາມືນີ້ເນາະ ນຳໃຊ້ສູດຕົວນີ້ນີ້ ຄິດໄລ່ສັງຄະນິດຂອງບັນດາສັງຄະນິດເບື້ອງຂວາມືນີ້ ເບື້ອງຊ້າຍມືກັບເບື້ອງຂວາມືນີ້ເນາະ ເຮົາຈະໄດ້ ຕົວນີ້ຈະເປັນ e ກຳລັງ x ກຳລັງສອງຄູນ y ເທົ່າກັບ 2e ກຳລັງ x ກຳລັງສອງເນາະ ນີ້ບວກ 4. ສະນັ້ນເຮົາຫານ e ກຳລັງ x ກຳລັງສອງທັງສອງເບື້ອງນີ້ເນາະ ທັງສອງພາກ. ເບື້ອງນີ້ຈະຍັງເຫຼືອແຕ່ y ເນາະ ເບື້ອງນີ້ຈະຍັງເຫຼືອແມ່ນຫຍັງ? e ກຳລັງລົບ x ກຳລັງສອງເນາະ ຄູນກັບ 2e ກຳລັງ x ກຳລັງສອງບວກ c. ຕົວນີ້ຈະກາຍເປັນໃຈຜົນທົ່ວໄປຂອງສົມຜົນເນາະ. ສຳລັບຕົວຢ່າງທີໜຶ່ງແມ່ນໝົດພຽງເທົ່ານີ້ເນາະ. ສະນັ້ນເຮົາຈະມາເຂົ້າຕົວຢ່າງທີສອງນຳກັນເນາະ. ສະນັ້ນເຮົາມາເບິ່ງວິທີແກ້. ຢູ່ໃນນີ້ເນາະ ສົມຜົນທີ່ໃຫ້ມາແມ່ນຕົວນີ້ເນາະ ຕົວນີ້ຖືວ່າຍັງບໍ່ທັນເປັນຮູບຮ່າງມາດຕະຖານ. ເຮົາເຮັດແນວໃດ? ເຮົາຈັດໃໝ່ເນາະ ເຫັນບໍ່? ເຮົາຄູນຫຍັງ? ຄູນໜຶ່ງສ່ວນ x ລົບສອງເຂົ້າໄປທັງສອງພາກເນາະ. ເຮົາຈະໄດ້ dy ສ່ວນ dx ລົບໃຫ້ໜຶ່ງສ່ວນ x ລົບສອງ y ເທົ່າກັບ 2x ລົບສອງ ທັງໝົດກຳລັງສອງ. ນີ້ເປັນສົມຜົນທີໜຶ່ງເນາະ. ເຮົາໄດ້ px ແມ່ນຕົວນີ້ເນາະ px ແມ່ນຕົວນີ້ເນາະ ລວມເອົາເຄື່ອງໝາຍລົບນີ້ px. ສະນັ້ນເຮົາຈະມາຊອກຫາຕົວຄູນສັງຄະນິດນຳກັນເນາະ. ຕົວຄູນສັງຄະນິດເນາະ ເຮົາມາແທນໃສ່ສູດຕົວນີ້ນີ້ເນາະ px ຈະເປັນຕົວນີ້ນີ້ເນາະ. ສະນັ້ນເຮົາຄິດໄລ່ສັງຄະນິດຂອງກຳລັງນີ້ ເຮົາຈະໄດ້ລົບໂລກາລິດ x ລົບສອງ ເທົ່າກັບໂລກາລິດ x ລົບສອງຂຶ້ນກຳລັງລົບໜຶ່ງ. ສະນັ້ນພົດນີ້ເນາະ ເຮົານຳໃຊ້ສູດຂອງໂລກາລິດເນາະ ເຮົາຈະໄດ້ໜຶ່ງສ່ວນ x ລົບສອງ ຕົວນີ້ນີ້ເນາະ ເຮົານຳໃຊ້ສູດຢູ່ໃນບລັອກນີ້. ສະນັ້ນເຮົາຄູນຕົວຄູນສັງຄະນິດໃສ່ສົມຜົນທີໜຶ່ງ ຄູນໃສ່ທັງສອງເບື້ອງນີ້ເນາະ ເຮົາຈະໄດ້ແນວນີ້ເນາະ ແລະ ເບື້ອງນີ້ນີ້ຈະເປັນຜົນຕຳລາຂອງ y ສ່ວນ x ລົບສອງເນາະ. ເບື້ອງຂວາມືນີ້ເປັນສອງຄູນກັບ x ລົບສອງ. ສະນັ້ນເອົາສັງຄະນິດເຂົ້າທັງສອງເບື້ອງເນາະ ແລ້ວນຳໃຊ້ສູດເບື້ອງຂວາມືນີ້ເນາະ ເຮົາຈະໄດ້ y ສ່ວນ x ລົບສອງ ເທົ່າກັບ x ກຳລັງສອງລົບ 4x ບວກ c ຄູນ x ລົບສອງທັງສອງພາກເຂົ້າຕົວນີ້ນີ້ ເຮົາຈະໄດ້ y ເທົ່າ x ຄູນ x ລົບສີ່ ຄູນ x ລົບສອງ ແລ້ວກໍບວກ c ຄູນ x ລົບສອງ. ອັນນີ້ແມ່ນສົມຜົນທີສອງ. ຫຼັງຈາກນັ້ນເຮົາມີເງື່ອນໄຂເລີ່ມຕົ້ນຂອງເຮົາແມ່ນ y ຢູ່ເມັດ x ເທົ່າໜຶ່ງນີ້ເທົ່າກັບໜຶ່ງເນາະ. ບັດນີ້ເຮົາແທນ x ເທົ່າກັບໜຶ່ງ y ເທົ່າກັບໜຶ່ງນີ້ໃສ່ໃນສົມຜົນທີສອງ ໃສ່ນີ້ເນາະ. ບ່ອນໃດມີ y ແມ່ນເຮົາແທນດ້ວຍໜຶ່ງເນາະ, ບ່ອນໃດມີ x ເຮົາກໍແທນດ້ວຍໜຶ່ງຄືກັນຢູ່ນີ້ເນາະ. ແລ້ວເຮົາຄິດໄລ່ຢູ່ໃນນີ້ເນາະ ເຮົາຈະໄດ້ c ເທົ່າກັບສອງ. ສະນັ້ນເຮົາຈະໄດ້ໃຈຜົນສະເພາະເນາະ ເຊິ່ງຢູ່ໃນນີ້ເນາະ ເຮົາມາເບິ່ງ ເມື່ອເຮົາເອົາຄ່າຂອງ c ນີ້ໄປແທນໃສ່ນີ້ ເຮົາຈະໄດ້ຕົວນີ້ເນາະ. ເມື່ອເຮົາຄູນແລ້ວເຮົາຈະໄດ້ y ເທົ່າ x ກຳລັງສາມລົບ 6x ກຳລັງສອງບວກ 10x ເທົ່າກັບສີ່. ຕົວນີ້ນີ້ຈະເປັນໃຈຜົນສະເພາະຂອງສົມຜົນຕົວນີ້ນີ້ເນາະ. ມາຮອດນີ້ກໍຖືວ່າໝົດພຽງເທົ່ານີ້ເນາະ ສຳລັບການຊອກຫາໃຈຜົນຂອງສົມຜົນລີເນແອເນາະ. ການສອນຂອງອາຈານກໍໝົດພຽງເທົ່ານີ້ເນາະ. ສະບາຍດີ. ທ່ານຜູ້ຊົມ ທີ່ທ່ານໄດ້ຊົມຜ່ານໄປແລ້ວນັ້ນ ກໍແມ່ນການຮຽນການສອນວິຊາຄະນິດສາດ ພາກທີເກົ້າ ສົມຜົນຈຸລະຄະນິດ ບົດທີ 26 ສົມຜົນຈຸລະຄະນິດຂັ້ນໜຶ່ງ ສອນໂດຍອາຈານດອນບັນດິດ ບຽນທະນົງ. ເຊິ່ງເນື້ອໃນຂອງບົດຮຽນບົດທີ 26 ນີ້ກໍໝົດພຽງເທົ່ານີ້. ສ່ວນທ່ານຜູ້ຊົມທ່ານໃດຢາກຕິດຕາມຊົມລາຍການຂອງພວກເຮົາຍ້ອນຫຼັງ, ພຽງແຕ່ເຂົ້າໄປທີ່ຢູທູບ ພິມຊື່ລາຍການເປັນພາສາລາວ ຫຼື ເຂົ້າໄປທີ່ເວັບໄຊຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ www.moes.edu.la/list ແລ້ວຄລິກເຂົ້າໄປທີ່ Education TV ຫຼື ໂທລະພາບສຶກສາ. ເອົາລະທ່ານຜູ້ຊົມ, ມາຮອດນີ້ລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈາກກັນກໍຕ້ອງຂໍຂອບໃຈນຳທ່ານຜູ້ຊົມທີ່ຕິດຕາມຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ພ້ອມກັນນີ້ກໍຂໍອວຍພອນໄຊໃຫ້ທຸກທ່ານຈົ່ງມີແຕ່ຄວາມສຸກ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ຂ້າພະເຈົ້າ ດາວລຸນີ ວົງວິໄລ ພ້ອມດ້ວຍຄະນະຈັດທຳລາຍການ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ຍາມຍັງຮຽນ ໃຫ້ພາກພຽນ ຮຽນຢ່າຂາດ ຢ່າປະໝາດ ຄູສອນສັ່ງ ຕັ້ງໃຈຮຽນ ຄູ